ສະບາຍດີທ່ານຜູ້ຊົມ ສະບາຍດີທຸກໆຄົນ ທຸກໆທ່ານເນາະ ທີ່ໄດ້ແວະເຂົ້າມາຕິດຕາມຮັບຊົມທີ່ຊ່ອງບ່າວໂມໂລຂອງກູດ. ເອົາລະ ໃນສຳລັບໃນເທື່ອນີ້ນະ ກູດເອງກໍກຳລັງຈະຂີ່ລົດອອກໄປເຕີມນ້ຳມັນນັ້ນເອງເນາະ. ດຽວຈະພາທຸກໆຄົນມາເບິ່ງກັນວ່າສະພາບເລື່ອງນ້ຳມັນເນາະ ຢູ່ທີ່ຫຼວງພະບາງ ປັດຈຸບັນນີ້ເປັນແນວໃດກັນແດ່ເນາະ. ແລ້ວກໍອີກຢ່າງໜຶ່ງ ລາຄານ້ຳມັນແອັດຊັງເນາະ ຢູ່ທີ່ ສປປ ລາວເນາະ ໄດ້ມີການປ່ຽນແປງ ຫຼື ມີການເພີ່ມຂຶ້ນ ຫຼື ຫຼຸດລົງແນວໃດ ດຽວເຮົາຈະມາເບິ່ງພ້ອມໆກັນເນາະ. ສຳລັບຕອນນີ້ກູດເອງກໍກຳລັງຂີ່ລົດອອກຈາກບ້ານນັ້ນເອງນະ ກະດຽວຈະຂີ່ລົດໄປ ເພາະວ່າຕອນນີ້ກະຈະໄປລຸ້ນເບິ່ງອີກຕື່ມເທື່ອໜຶ່ງເນາະ ວ່າຈະມີລົດມາລໍຖ້າໃສ່ໜ້ອຍ ຫຼືວ່າໃສ່ຫຼາຍເນາະ. ເພາະວ່າໃນຊ່ວງສອງສາມມື້ທີ່ຜ່ານມານີ້ ຍອມຮັບເລີຍທຸກຄົນເນາະ ແຕ່ລະປ້ຳຢູ່ຫຼວງພະບາງນີ້ກະລົດຈະເຕັມເນາະ ແລ້ວກະສັງເກດເຫັນວ່າບາງປ້ຳເນີ້ຍກະຄືໄດ້ປິດໂຕລົງແລ້ວເນາະ ໄດ້ມີການປິດໃຫ້ບໍລິການແລ້ວ ດ້ວຍສາເຫດວ່ານ້ຳມັນໝົດເນາະ ບໍ່ວ່າຈະເປັນທາງແອັດຊັງ ຫຼືວ່າກາຊວນ. ເຊິ່ງວ່າຕອນນີ້ກູດເອງກໍຈະຂີ່ລົດໄປໃສ່ອີກຕື່ມໜຶ່ງປ້ຳເນາະ ຢູ່ທີ່ຫຼວງພະບາງ ເຊິ່ງກໍເປັນປ້ຳລັດວິສາຫະກິດຂອງນ້ຳມັນເຊື້ອໄຟລາວເນາະ ຄັນຖ້າຊິເວົ້າກໍເປັນປ້ຳເກິ່ງລັດເກິ່ງເອກະຊົນເນາະ. ດຽວຈະພາທຸກຄົນໄປເບິ່ງພ້ອມກັນ. ແຕ່ສຳລັບທ່ານໃດທີ່ວ່າໄດ້ແວະເຂົ້າມາຕິດຕາມຮັບຊົມທີ່ຊ່ອງຂອງກູດເນາະ ປັດຈຸບັນກໍອັບເດດສະຖານະການໃຫ້ຟັງນຳກັນໄດ້ເດີເນາະ ຢູ່ທີ່ປະເທດໄທນະ ປັດຈຸບັນນີ້ເປັນຈັ່ງໃດກັນແດ່ ແລ້ວກໍລາຄານ້ຳມັນນີ້ຂຶ້ນບໍ່ ຫຼືວ່າບໍ່ຂຶ້ນຈັ່ງໃດເນາະ ກໍຝາກທຸກຄົນຄອມເມັນກັນເຂົ້າມາກັນແລ້ວກັນ. ແລ້ວເນາະ ສຳລັບຕໍ່ກັບສະພາບເລື່ອງນ້ຳມັນຢູ່ທີ່ ສປປ ລາວເນາະ ກະເຊິ່ງວ່າຫຼາຍໆຄົນກໍວິຕົກກັງວົນຫັ້ນແຫຼະ ແຕ່ກະຫຼາຍໆທ່ານກໍຄົງຈະໄດ້ຍິນ ຫຼືວ່າຈະໄດ້ເຫັນຂ່າວທາງໂຊຊຽວເນາະ ກ່ຽວກັບເລື່ອງທີ່ວ່າທາງນາຍົກລັດຖະມົນຕີຂອງທາງປະເທດໄທເນາະ ກໍໄດ້ມີການສັ່ງການວ່າຕ້ອງສົ່ງນ້ຳມັນໃຫ້ກັບປະເທດລາວເນາະ ເພາະວ່າປະເທດລາວກໍເປັນໜຶ່ງໃນປະເທດທີ່ວ່າຢູ່ບ້ານໃກ້ເຮືອນຄຽງກັນ ແລ້ວກໍຍັງຄົງໄດ້ເພິ່ງພາອາໄສກັນ ໂດຍສະເພາະກໍແມ່ນທາງປະເທດໄທເນາະ ບາງສ່ວນກໍຍັງຄົງໄດ້ການເພິ່ງພາອາໄສໄຟຟ້າຈາກປະເທດລາວຢູ່. ແຕ່ວ່າສິ່ງສຳຄັນເໜືອໄປກວ່ານັ້ນກໍຄືວ່າເປັນການ ເອີ້ນວ່າສ້າງຄວາມຜູກພັນກັນນະ ແລ້ວກະອີກຢ່າງໜຶ່ງກໍເວົ້າເລື່ອງການເພິ່ງພາອາໄສເຊິ່ງກັນແລະກັນເນາະ. ແລ້ວກໍຕໍ່ກັບບັນຫາດັ່ງກ່າວນີ້ເນາະ ຫຼືວ່າມີຄວາມຄິດເຫັນເພິ່ນອອກມາຈັ່ງຊີ້ ກໍຫຼັງຈາກນາຍົກລັດຖະມົນຕີໄດ້ມີການເວົ້າອອກມາແບບນັ້ນແລ້ວເນາະ ກໍເຮັດໃຫ້ຄົນລາວເຮົາຫຼາຍໆຄົນນະ ທຸກຄົນເນາະ ຄົນລາວເຮົາຫຼາຍໆຄົນຢູ່ໃນໂລກໂຊຊຽວນີ້ນະ ຕ່າງກໍມີຄວາມພາກພູມໃຈ ແລ້ວກະສະແດງຄວາມຍິນດີ ແລ້ວກະສະແດງຄວາມຂອບໃຈມາກັບທາງປະເທດໄທເປັນຈຳນວນຫຼວງຫຼາຍກັນເລີຍເນາະ ທີ່ວ່າບໍ່ໄດ້ປ່ອຍປະລະຖິ້ມ ຫຼືວ່າຍັງຄົງໄດ້ເຫັນຄວາມສຳຄັນ ຫຼືວ່າເລື່ອງຄວາມຜູກມິດໄມຕີລະຫວ່າງປະເທດໄທ ປະເທດລາວເນາະ ທີ່ຍັງຄົງໄດ້ມີການສົ່ງນ້ຳມັນມາໃຫ້ປະເທດລາວກັນຢູ່. ເຖິງແມ່ນວ່າ ນະ ປັດຈຸບັນນີ້ເນາະ ສະຖານະການການຕື່ນຕະໜົກ ຫຼືວ່າການຕົກໃຈຂອງປະຊາຊົນຢູ່ທີ່ປະເທດລາວ ກໍຄິດວ່າໜ້າຈະຄ່ອຍໆຄາຍລົງເນາະ ເພາະວ່າເມື່ອຮູ້ວ່ານ້ຳມັນມັນກໍໜ້າຈະບໍ່ມີຜົນກະທົບຫຼາຍ ຫຼືວ່າອາດຈະມີການປ່ຽນແປງເລື່ອງລາຄານ້ຳມັນກໍໜ້າຈະມີຢູ່ແຫຼະເນາະ ແຕ່ກໍບໍ່ເຖິງຂັ້ນວິຕົກກັງວົນວ່ານ້ຳມັນມັນຈະໝົດໄປເລີຍຈັ່ງຊີ້ນະ ແຕ່ກໍຍັງຄົງມີການສົ່ງເຂົ້າມາທີ່ປະເທດລາວກັນຢູ່ເນາະ. ສະນັ້ນແລ້ວກະ ນະ ປັດຈຸບັນນີ້ກໍເຫັນໄດ້ວ່າ ກະສະຖານະການກໍບໍ່ຄ່ອຍຕຶງຄຽດຫຼາຍກັບສຳລັບໃນສອງສາມມື້ທີ່ຜ່ານມານັ້ນເອງ ສະເພາະຢູ່ທີ່ຫຼວງພະບາງເນາະ ແຕ່ກະຍັງຄົງໄວ້ວາງໃຈບໍ່ໄດ້ເນາະ ຕ້ອງຮັບປະກັນກ່ອນເນາະ ຕ້ອງໄດ້ມີການຖື. ຕອນນີ້ກູດກຳລັງຈະຂີ່ລົດໄປເຕີມນ້ຳມັນ ທີ່ຈິງນ້ຳມັນກໍຍັງພໍມີຢູ່ແຫຼະ ແຕ່ວ່າກໍຍັງຄົງເຫຼືອໜ້ອຍເນາະ ກໍຈະໄປເຕີມໄວ້ ເພາະວ່າຈະມີແຜນເດີນທາງໄປທີ່ພາກໃຕ້ຢູ່ໃນຊ່ວງວັນເສົາ ວັນອາທິດທີ່ມານີ້ເນາະ ເຊິ່ງຈະໄດ້ເດີນທາງໄປທີ່ພາກໃຕ້ ສະນັ້ນຕ້ອງໄດ້ມີການໃສ່ນ້ຳມັນໄວ້ເນາະ. ດຽວກູດຈະພາທຸກຄົນໄປເບິ່ງວ່າມັນຈະເປັນແບບໃດເນາະ. ອັນນີ້ກໍແອບເປັນຫ່ວງຢູ່ວ່າຈະຕໍ່ຄິວຍາວບໍ່ ຫຼືວ່າຈະຄົນຫຼາຍໜ້ອຍສ່ຳໃດເນາະ. ດຽວຈະພາທຸກຄົນໄປເບິ່ງບັນຍາກາດນຳກັນເນາະ. ອັນນີ້ກໍເປັນສະພາບເນາະ ບ່ອນທາງເສັ້ນທາງທີ່ກູດກຳລັງເດີນທາງໄປນີ້ນັ້ນເອງເນາະ. ເຊິ່ງໝູ່ບ້ານຂອງກູດກໍນີ້ນະທຸກຄົນເນາະ ເສັ້ນທາງກໍຍັງຄົງມີຂຸມ ມີບໍ່ເນາະ ຂຸມເກືອບທຸກຈຸດເລີຍເນາະ. ມາປະເທດລາວນີ້ກະບາງຄົນກະອາດຈະບໍ່ທັນຄຸ້ນເຄີຍກັບສະພາບເສັ້ນທາງທີ່ຝັ່ງລາວເນາະ. ໂອເຄ ອອກສູ່ເສັ້ນທາງກັນແລ້ວເນາະ. ເຊິ່ງວ່າເສັ້ນທາງໃນຈຸດນີ້ກໍເປັນເສັ້ນທາງດຽວກັບທີ່ວ່າໄປທາງນ້ຳຕົກຕາດກວາງຊີນະທຸກຄົນເນາະ. ເຊິ່ງບ້ານຂອງກູດກໍຈະອອກມາຈາກນອກເມືອງ ກະຂີ່ຈາກໃນເມືອງມານີ້ກໍໃຊ້ເວລາຢູ່ປະມານ 14 ຫຼື 15 ນາທີນັ້ນເອງເນາະ. ນີ້ເນາະ ກໍຕາມທີ່ເຫັນ ນ້ຳມັນລົດກູດຍັງເຫຼືອແຕ່ສາມຂີດເນາະ ເຫຼືອສາມຂີດກໍຊິປະມານ 200,000 ປະມານແສນກວ່າກີບເນາະ ຖ້າວ່າເຕີມເນາະ ໜ້າຈະເຫຼືອປະມານ ສາມສີ່ດິນໃຫຍ່ເນາະ. ກໍສຳລັບບ້ານກູດເນາະ ທີ່ວ່າຈະຂີ່ລົດອອກມາໃສ່ປ້ຳນ້ຳມັນນີ້ ກໍຖືວ່າໄກພໍສົມຄວນນະທຸກຄົນ, ບໍ່ໄດ້ຢູ່ໃກ້ໆເນາະ, ກໍໃຊ້ເວລາໄກພໍສົມຄວນ, ໄລຍະເວລາກໍຊິປະມານ 10 ປາຍນາທີໄດ້ເນາະ. ເອົາລະ ສຳລັບຕອນນີ້ກໍໃກ້ໆຊິຮອດປ້ຳນ້ຳມັນແລ້ວເນາະ, ແຕ່ກໍຊິມາລຸ້ນເບິ່ງວ່າລົດມັນຈະຫຼາຍບໍ່ເນາະ, ແລ້ວກໍຈະລໍຄິວດົນປານໃດເນາະ. ນີ້ທຸກຄົນ ຍັງອີກຕື່ມໜ້ອຍໜຶ່ງກໍຊິຮອດປ້ຳແລ້ວເນາະ. ອັນນີ້ກໍຈະເປັນເຂດບໍລິເວນປ້ຳນ້ຳມັນຢູ່ທີ່ນະຄອນຫຼວງພະບາງ ແຂວງຫຼວງພະບາງເນາະ. ອຸ້ຍ ເຫັນລົດເຂົ້າໄປຫຼາຍຄັນເຕີບ ລົດໃຫຍ່. ຊະແດນ ຊະແດນ ມີລົດຫຼາຍບໍ່? ອໍ ກະຖືວ່າບໍ່ຄ່ອຍທີ່ຈະ ກະຍັງໄຄເນາະ ເປັນປົກກະຕິ ບໍ່ໄດ້ຫຼາຍລະທຸກຄົນ, ໄຄແດ່ ຈະບໍ່ໄດ້ຕໍ່ຄິວຫຼາຍເນາະ. ໂອເຄ ເອົາໄປໃສ່ກັນ. ແຕ້ມໆ ອໍ ນີ້ເຂົາເຈົ້າມີການຈັດລະບຽບນະ, ລົດໃຫຍ່ກໍຈະຢູ່ຟາກລົດໃຫຍ່ເນາະ, ລົດຈັກກໍຢູ່ເບື້ອງລົດຈັກ. ໂອເຄ ເຮົາມາຕໍ່ຄັນນີ້ເລີຍ. ກໍປ້ຳນ້ຳມັນເນາະ ຢູ່ທີ່ນາຫຼວງເນາະ, ກໍປັດຈຸບັນກໍຖືວ່າລົດກໍບໍ່ໄດ້ແອອັດຫຼາຍເນາະ, ແຕ່ກໍຍັງຄົງເຫັນບາງຄົນກໍນຳໃຊ້ເປັນກະຕຸກເນາະ ມາບັນຈຸເພີ່ມຕື່ມ ທັງໆທີ່ທາງລະບຽບເນາະ ກໍໄດ້ມີການວາງອອກໄວ້ແລ້ວເນາະ, ແຕ່ຍັງບາງຄົນກໍຍັງນຳເອົາກະຕຸກນ້ຳມາໃຫ້ເພີ່ມເນາະ. ໂອເຄ ຮອດຄິວແລ້ວ ແຕ່ວ່າບໍ່ຮູ້ວ່າແອັດຊັງລາຄາເທົ່າໃດເນາະ. ສຳລັບແອັດຊັງຕອນນີ້ລາຄາຢູ່ທີ່ລິດລະ 23,770 ກີບ, 23,000 ກໍຈະຕົກຢູ່ລິດລະປະມານ 3 7 21 4 7 28 ປະມານ 30 ປາຍບາດນະທຸກຄົນ, 31 ບາດ 31 32 ບາດເນາະ, ລິດ 23,700 ເນາະ. ດຽວຈະຖາມເພິ່ນເນາະ. ອ້າຍ ແອັດຊັງເຕີມສູງສຸດໄດ້ເທົ່າໃດເກາະ? 600,000 ນະ. ໂດຍ ເຕີມໃຫ້ 600,000 ເດີ. ກໍຢູ່ນີ້ເພິ່ນກໍມີການຈຳກັດໃນການເຕີມເນາະ, ຄືເພິ່ນເຕີມລົດໃຫຍ່ເນຍ ເພິ່ນບໍ່ໃຫ້ເກີນ 600,000 ກີບນັ້ນເອງເນາະ. 600,000 ກີບກໍປະມານ ສາມ ຫ້າ 1,000 ປະມານເກືອບ 1,000 ບາດນະທຸກຄົນເນາະ, ປະມານເກືອບ 1,000 ບາດ ປະມານນັ້ນແຫຼະ, ປະມານ 800-900 ບາດເນາະ ໃນລົດຕໍ່ຄັນໜຶ່ງນັ້ນເອງເນາະ, ເພິ່ນວ່າໃຫ້ເຕີມເກີນ. ໂອເຄນະ ກໍເມື່ອກີ້ສຳລັບກູດເຕີມກໍ 600,000 ກີບເນາະ, ເພາະວ່າເພິ່ນມີການກຳນົດໃຫ້ເນາະ, ກໍຄືລົດໃຫຍ່ບໍ່ໃຫ້ເກີນ 600,000 ກີບນັ້ນເອງ, ກໍພໍດີເຕັມຖັງປິ້ມເລີຍເນາະ, ພໍດີເຕັມຖັງເລີຍເນາະທຸກຄົນ. ໂອເຄ ຖືວ່າມື້ນີ້ກໍໃສ່ນ້ຳມັນໄດ້ປົກກະຕິແລ້ວເນາະ. ຄລິບທີ່ກູດໄດ້ພາທຸກໆຄົນເນາະ ມາເບິ່ງວ່າສະຖານະການນ້ຳມັນຢູ່ທີ່ຫຼວງພະບາງເປັນແນວໃດກັນແດ່ເນາະ. ນະປັດຈຸບັນນີ້ ຄັນຖ້າຈະເວົ້າແລ້ວກໍຖືວ່າດີກວ່າໃນສອງສາມມື້ທີ່ຜ່ານມາ ຢູ່ບ່ອນວ່າຄົນບໍ່ໄດ້ມາຊຸມນຸມເປັນຈຳນວນຫຼວງຫຼາຍ ແລ້ວກໍການໃຊ້ນ້ຳມັນກໍຖືວ່າຍັງຄົງໃຊ້ໄດ້ປົກກະຕິຢູ່ໃນຊ່ວງນີ້ເນາະ. ຫຼາຍໆປ້ຳ ເຖິງແມ່ນວ່າບາງປ້ຳກໍອາດຈະປິດໂຕລົງ ແຕ່ສຳລັບປ້ຳທີ່ກູດໄປໃຊ້ປົກກະຕິ ເມື່ອກີ້ກໍເພິ່ນກໍຍັງເປີດປົກກະຕິຢູ່, ແຕ່ວ່າມີຂໍ້ຈຳກັດກໍຄືລົດໃຫຍ່ໃສ່ບໍ່ໃຫ້ເກີນ 600,000 ແລ້ວກໍໝາຍຄວາມວ່າໃຊ້ໄດ້ແຕ່ສະເພາະລົດເນາະ, ເພິ່ນບໍ່ໃຫ້ເອົາກະຕຸກອີ່ຫຍັງມາເພີ່ມເຕີມເປັນຈຳນວນຫຼວງຫຼາຍເນາະ. ເອົາລະ ຖືວ່າຄລິບນີ້ກໍຖືວ່າຈະຈົບເທົ່ານີ້. ສຳລັບ ອີກຢ່າງໜຶ່ງ ສຳລັບຄ່ານ້ຳມັນເນາະ ຖືກຢູ່ 23,770 ກີບ ໝາຍຄວາມວ່າຕົກເປັນເງິນບາດນີ້ກໍຈະຢູ່ປະມານ 31 ຫຼືວ່າ 32 ບາດຕໍ່ລິດນັ້ນເອງນະທຸກຄົນ. ບໍ່ແນ່ໃຈວ່າຈະຖືກ ຫຼືວ່າແພງກວ່າທີ່ປະເທດໄທເນາະ. ໂອເຄ ດຽວເຮົາຈະປິດຄລິບພຽງເທົ່ານີ້ເນາະທຸກຄົນ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບຂອງກູດເນາະ. ເປັນກຳລັງໃຈໃຫ້ກູດໃຫ້ໄດ້ເດີ ໂດຍການກົດໄລ ແລ້ວກໍຝາກກົດຕິດຕາມກູດແດ່ເນາະ. ສຳລັບມື້ນີ້ຂໍລາໄປກ່ອນ. ສະບາຍດີ ສະຫວັດດີຄັບ. ຕອນນີ້ກໍຕ້ອງເອົາລົດໄປຈອດໄວ້ທີ່ເຮືອນກ່ອນເນາະ. ຫາກວ່າບໍ່ຈຳເປັນແທ້ໆ ກໍຈະບໍ່ນຳໃຊ້ລົດໃຫຍ່ອອກມາເນາະ ເພາະວ່າຈະໄດ້ເດີນທາງໄປທີ່ພາກໃຕ້ໃນປະມານວັນທີ 7 ທີ 8 ນີ້ແຫຼະເນາະ.